ຕໍ່ໄປກໍຄືການທີ່ເຮົາຈະມາຕິດຕັ້ງປລັກອິນສຳລັບປລັກອິນໜ້າສວຍ ຫຼືວ່າໜ້ານຽນເນາະ. ໃນທີ່ນີ້ຂ້າພະເຈົ້າຈະຕັ້ງຊື່ມັນວ່າເປັນປລັກອິນໜ້ານຽນເລີຍ. ໂອເຄ ເຂົ້າໄປຫາໄຟລ໌ທີ່ເຮົາດາວໂຫຼດມາ. ຂ້າພະເຈົ້າດາວໂຫຼດມາຢູ່ 2D ເນາະ. ເຂົ້າໄປໄຟລ໌ ແລ້ວເຂົ້າໄປຫາປລັກອິນ. ໂອເຄ ລະຫັດຈະແມ່ນຕົວນີ້ເນາະ, ໃຫ້ເຮົາກັອບປີ້ລະຫັດໄວ້ເລີຍ. Control C ເພື່ອກັອບປີ້. ໂອເຄ ເມື່ອເຮົາມາຮອດນີ້ແລ້ວ ໃຫ້ເຮົາຄລິກຂວາ ແລ້ວ Extract File Here ເລີຍ ເພາະວ່າເຮົາຢາກຈະແຕກໄຟລ໌ໄວ້ຢູ່ນີ້ເລີຍເນາະ. ລະຫັດຜ່ານກໍໃຫ້ Control V ເພາະວ່າເຮົາໄດ້ Control C ໝາຍຄວາມວ່າເຮົາໄດ້ກັອບປີ້ໄວ້ແລ້ວ ແລ້ວກົດໂອເຄ. ໂອເຄ ມາແລ້ວ ຈະເຫັນຢູ່ສອງໂຟລເດີເນາະ. ໂຟລເດີທີໜຶ່ງຈະແມ່ນສຳລັບຄອມພິວເຕີ Mac ແລ້ວຕົວໄຟລ໌ທີສອງຈະແມ່ນສຳລັບ Windows. ຖ້າຂອງຜູ້ໃດທີ່ເປັນ Mac ກໍໃຫ້ເຂົ້າໄປຕິດຕັ້ງຕົວຂອງ Mac ນີ້ເລີຍ. ຖ້າຜູ້ໃດເປັນ Windows ກໍໃຫ້ເຂົ້າໄປທີ່ໂຟລເດີ Windows ນີ້. ຢູ່ນີ້ຈະມີ Serial ໃຫ້ພ້ອມ. ຕົວນີ້ຈະເປັນລະຫັດ ໃຫ້ທ່ານກັອບປີ້ ແລ້ວເຂົ້າມາທີ່ຕົວ Beauty Box 4.0.12 ນີ້. ຕົວນີ້ສາມາດໃຊ້ໄດ້ກັບ After Effects ແລະ Premiere. ໂອເຄ ເມື່ອເຮົາເຫັນແບບນີ້ຂຶ້ນມາເນາະ, ສຳລັບຕົວ Beauty Box ສຳລັບ Windows ຫຼືວ່າສຳລັບ Mac ນີ້ ຈະສາມາດໃຊ້ງານກັບໂປຣແກຣມ After Effects ຫຼືວ່າ Premiere ໄດ້ທັງສອງລຸ້ນເລີຍ. ໃຫ້ເຮົາກົດເຂົ້າໄປເປີດ ແລະ ຕິດຕັ້ງປົກກະຕິເລີຍ. ໃຫ້ກົດ Next ຕໍ່ໄປເລີຍ, ກົດ Agree. ຖ້າຂອງເຮົາເປັນ 32 ບິດ ກໍໃຫ້ເຮົາຕິກໃສ່ 32, ຖ້າຂອງເຮົາເປັນ 64 ບິດ ກໍໃຫ້ເຮົາຕິກໃສ່ 64 ເລີຍເນາະ. ງ່າຍໆ ຄືກັບໂປຣແກຣມພື້ນຖານ. ໂອເຄ ກົດຕໍ່ໄປ Next ຕໍ່ໄປເລີຍ. ກໍໃຫ້ Next ຕໍ່ໄປເລີຍ ບໍ່ຕ້ອງສົນໃຈເນາະ. Install ແລ້ວລໍຖ້າໂປຣແກຣມແລ່ນຈົນຮອດ 100%. ໂອເຄ ພຽງເທົ່ານີ້ກໍຖືວ່າເປັນອັນເສັດສິ້ນເນາະ, ເສັດສົມບູນ.